同学们好，今天我们接着上第二节课。 ສະບາຍດີ ນ້ອງນັກຮຽນທຸກຄົນ, ວັນນີ້老师ມາສອນຄາບທີສອງເນາະ. ເອົາ ອາທິດແລ້ວ老师ສອນແລ້ວແມ່ນບໍ່? ຄຳສັບສອນເຄິ່ງໜຶ່ງ, ແຕ່ວ່າເຄິ່ງນີ້ຍັງບໍ່ທັນໄດ້ສອນເທື່ອແມ່ນບໍ່? ທຸກຄົນນັ້ນເກັ່ງຫຼາຍ, ບາງຄົນກໍຂຽນງາມ, ບາງຄົນກໍຂຽນບໍ່ງາມປານໃດ, ແຕ່ວ່າໃຫ້ພະຍາຍາມຂຶ້ນຫຼາຍ ໃຫ້ພະຍາຍາມອີກເດີ. ເອົາ ມື້ນີ້老师ຈະມາພາທວນຄືນບົດຮຽນເກົ່າໜ້ອຍໜຶ່ງເນາະ, ແລ້ວເຮົາຈຶ່ງໄປຮຽນຕົວໃໝ່. ເອົາ ໃຫ້ທຸກຄົນມາເບິ່ງຮູບນີ້, ຍັງຈື່ບໍ່? ວັນຄຣິສມາດ 对不对? ເອົາ ວັນຄຣິສມາດ 汉语怎么说呢？看到这个图片对吧？ ວັນຄຣິສມາດ 圣诞节。哎，对了，圣诞节， ວັນຄຣິສມາດ。非常棒。好，大家读一遍。哎，圣诞节，对。好，这个呢？好，看这个， ອັນນີ້ແມ່ນທວນຄືນບົດຮຽນເກົ່າເດີ. ເອົາ 看这个，这个是什么？这个元旦，对不对？哎，元旦 ແປວ່າຫຍັງ? 老师ຈະບໍ່ເວົ້າແລ້ວແມ່ນບໍ່? ພວກນັ້ນເຫັນແລ້ວ. 元旦 ປີໃໝ່ສາກົນ ຖືກຕ້ອງ. 非常好。好，再มา看第三个生词，好吗？好， ວັນຊາດ 对不对？ ອັນນີ້ແມ່ນທຸງຊາດລາວ. ວັນຊາດ怎么读呢？国庆节。对了，国庆节。哎，非常好。 ເອົາ ຕໍ່ໄປ 老师ຈະໃຫ້ພວກຫຼານອ່ານເອງເດີ. 老师ຄລິກໃສ່ຕົວໃດຂຶ້ນມາ ແລ້ວພວກຫຼານອ່ານ ແລ້ວ老师ຈະກັບໄປ. ເລີ່ມເລີຍເນາະ. ວັນນີ້ອ່ານວ່າແນວໃດ? ເບິ່ງຮູບແລ້ວກໍອ່ານແມ່ນບໍ່? ຖືກຕ້ອງແລ້ວ 圣诞节。 ເອົາ ຕໍ່ໄປ 下一个。 ເອົາ ເບິ່ງຮູບແລ້ວຝຶກອ່ານ. ປີໃໝ່ສາກົນ ອ່ານແນວໃດ? 对了，非常好。元旦，哎，元旦 ປີໃໝ່ສາກົນ。非常好。好，下一个是什么？哎，下一个是国庆节。非常好，很棒啊，ເກັ່ງຫຼາຍ. 国庆节 ວັນຊາດ ແມ່ນບໍ່? 好，非常好。好，那么接下来请大家看一下这个生词。好，ອ່ານຕາມ老师的ເດີ. 好，这个什么？月，对吧？月，哎，月是什么？ ເດືອນ。来看这个。来，跟老师读，ອ່ານໄປນຳ老师ເລີຍ。一月，二月，三月，四月，五月，六月，七月，八月，八月，九月，十月，十一月，十二月。非常好。 ອັນນີ້ມາທວນຄືນບົດຮຽນເກົ່າແມ່ນບໍ່? ເອົາ ບັດນີ້ 这个是月，这个呢？日，哎，非常好。这个元旦，ເກັ່ງຫຼາຍ。昨天，好，非常好。圣诞节，好。国庆节，ເກັ່ງຫຼາຍ. ເອົາ ບັດນີ້ເຮົາຈະມາຮຽນຕໍ່ຄຳສັບຟາກພີ້ເດີ. 七八九十十一十二，对吧？十三十四。 ເອົາ ຕໍ່ໄປໃຫ້ພວກນັ້ນຈົດເອົາພາສາລາວນີ້ກ່ອນ. ຈົດ ຈົດໃສ່ໃນປຶ້ມຕຳລາຂອງພວກຫຼານ ອັນໜ້າທີ 3 ຫັ້ນເດີ. 先把老挝语写完，然后老师才带你们读，然后带你们写，好吗？ ໂອເຄ ພວກຫຼານຈົດພາສາລາວນີ້ໃສ່ປຶ້ມໝົດແລ້ວ ແລ້ວ ຕໍ່ມາອ່ານຕາມ老师ເລີຍເດີ. 来，假期，假期，结束，结束，开学，开学，年，年，去年，去年，小学，小学，学期，学期，发，发。 非常好。好，现在老师要解释一下每个词语的意思。假期，对吧？假期ແມ່ນວັນພັກ 对吧？周末 ແມ່ນບໍ່? 周末ກໍຄືແບບ 假期 ແມ່ນບໍ່? ວັນເສົາວັນອາທິດກໍຄື 假期 对吧？好，结束 对吧？结束了 ສິ້ນສຸດແລ້ວ. 非常好。下一个，开学 对吧？开学 ພວກເຮົາແມ່ນເດືອນຫຍັງເປີດເທີມແມ່ນບໍ່? ປົກກະຕິເຮົາເດືອນຫຍັງເປີດເທີມ? ເດືອນ 9 ເປີດເທີມແມ່ນບໍ່? ສະນັ້ນເດືອນ 9 ພວກເຮົາຮຽນມາແລ້ວແມ່ນບໍ່? ພວກເຮົາມາເບິ່ງພີ້ ເດືອນ 9 ອ່ານວ່າແນວໃດ? 对了，九月。好，那我们说 ເດືອນ 9 ເປີດເທີມຕ້ອງເປັນຫຍັງ? 九月开学。哎，非常好，九月开学 ເປີດເທີມ. 好，下一个，这个是年，对吧？一年，两年，对吧？ ປີໜຶ່ງ 一年， 2 ປີ 两年， 3 ປີ 三年。非常好。好，这个是去年，对吧？去年ແມ່ນປີກາຍແມ່ນບໍ່? ປີນີ້ແມ່ນ 2021 去年ຕ້ອງເປັນປີຫຍັງ? ປີ 2020 对吧？去年 ປີ 2020 2020年，对吧？好，这个是小学。 小学ແມ່ນປະຖົມແມ່ນບໍ່? ປະຖົມທີ່ແບບພວກຫຼານຮຽນຢູ່ປັດຈຸບັນນີ້ ຫ້ອງ ປ.4 ຫ້ອງ ປ.3 ແມ່ນບໍ່? ຕັ້ງແຕ່ຫ້ອງ ປ.5 ລົງມາຮອດ ປ.1 ເອີ້ນວ່າປະຖົມ 对吧？小学。好，这个是学期，学期ແມ່ນເທີມ ເປີດເທີມຮຽນຫັ້ນແຫຼະ ເປີດເທີມແມ່ນບໍ່? ເທີມໜຶ່ງ ເທີມສອງແມ່ນບໍ່? 好，非常好啊，学期。好，这个是发，发是什么？发ແມ່ນແຈກແມ່ນບໍ່? ແຈກປຶ້ມຕຳລາແມ່ນບໍ່? ແຈກເຂົ້າໜົມ ແຈກອີ່ຫຍັງມາກມາຍແມ່ນບໍ່? 发，对了，非常好。好，ຕໍ່ໄປ 老师ຈະມາພາພວກຫຼານຂຽນຕັ້ງແຕ່ເຈັດຕົນຈົນຮອດຄຳສັບໂຕທີ 14. 好，我们开始吧。好，这个假期ແມ່ນບໍ່? ໃຫ້ພວກຫຼານຈື່ເດີ. ມີນ້ອງໆນັກຮຽນທີ່ວ່າຍ້າຍມາໃໝ່ຫັ້ນເນາະ ເຮົາຕ້ອງຂຽນພິນອິນກ່ອນ ຫຼັງຈາກນັ້ນຈຶ່ງມາຂຽນພາສາຈີນ. ໂຕນີ້ເນາະ ໂຕນີ້ເຂົາເອີ້ນວ່າພິນອິນ ແຖວນີ້ແມ່ນພິນອິນໝົດ ອັນນີ້ເອີ້ນວ່າພາສາຈີນ. ໂອເຄ ພວກຫຼານເບິ່ງຕາມປຶ້ມພວກຫຼານ ແລ້ວຂຽນຕາມ老师ກໍໄດ້ ຫຼືວ່າພວກຫຼານຈະເບິ່ງໃນຈໍນີ້ແລ້ວຂຽນຕາມ老师ກໍໄດ້. ໂອເຄ 好，第一个我们要写的是假期，对吧？假期ແມ່ນວັນພັກ. 假期，好，怎么写？先写什么？拼音，对吧？J A 假，对吧？老师写错了，老师ຂຽນຜິດ ດຽວບອກກ່ອນ. J A 啊，假，对了，假期，哎，非常好。好，现在要写汉字啊。先什么？先写什么？撇、竖、横折、横，然后再写竖、横、横。好，横折、横，横撇。那啊，这个假已经写完了啊，还有期，哎，期是第一声啊，声หนึ่ง。期写什么呢？老师 ປ່ຽນສີກ່ອນເນາະ ໃຫ້ມັນງາມໜ້ອຍໜຶ່ງ. 期，横，竖，竖，对吧？然后再写横，横，横，点，点，对不对？好，下一个是 ທາງຂ້າງນີ້ແມ່ນຫຍັງ? ຕົວ 月 ແມ່ນບໍ່? 月 ແຕ່ວ່າແປວ່າເດືອນ ຈະປະກອບເຂົ້າກັນຕົວນີ້ເນາະ. 撇，对不对？然后横折钩，对吧？然后写 ອັນນີ້ມັນຍາວໜ້ອຍໜຶ່ງ 横，横，非常好。假期 ວັນພັກ 写完了。好，ພວກເຮົາຂຽນເອົາ. ເອົາ ຂຽນແລ້ວແລ້ວ 老师ຈະໄປຕໍ່ຕົວທີສອງເລີຍເດີ. ຕົວທີສອງແມ່ນ 结束，对不对？结束 ຂຽນຕົວໃດກ່ອນ? ຂຽນ 拼音 ກ່ອນ. 结，结，对不对？结，哎，结，束，事务束，对不对？结束， ສິ້ນສຸດ ແມ່ນບໍ່? 结束。好，先写前面这个 撇折，撇折，然后提，下一个什么？横，竖，横，然后上面这个是竖，横折，横，结束呢？束什么？束怎么写？横，对吧？竖，横折，横，然后竖，竖，对吧？然后再写撇，捺，对了，结束，对吧？结束了，สิ้นสุดแล้ว จบลงแล้ว，非常好。好，下一个第九个生词，开学，开学，对吧？大家要记住啊，先写这个拼音，开学，k ai 开，对不对？哎，k ai 开，开什么？开学，对吧？开学，ເປີດເທີມ，开学了，ເປີດເທີມແລ້ວ ແມ່ນບໍ່? 九月开学，对不对？哎，九月开学。好，我们一起写一下开怎么写。横，然后写撇，然后写竖啊，然后再写横。哎，开写完了啊，还有学，对吧？学啊，学习，学校，对不对？开学，学怎么写？点，点，然后这个是撇，然后再写点，横撇，对吧？然后横折弯钩，哎，然后还有什么？横，对吧？横，哎，学，对吧？开学。好，下一个是什么呢？年。 ນີ້ຜູ້ນັ້ນຈົດໃຫ້ມັນແລ້ວເດີ ແລ້ວຈຶ່ງໄປຈົດຕົວໃໝ່. 好，下一个是年，ປີ ແມ່ນບໍ່? 哎，非常好。年怎么写呢？先写拼音，对不对？哎，n 年，对吧？n 年，年，对不对？年，哎，对了。然后再写汉字，对不对？这个是汉字。年怎么写呢？好，先写撇，横，对吧？竖，横，然后呢，写什么？然后写横，然后竖，哎，年写完了啊。年 年 ແມ່ນຫຍັງ? ປີ 对不对? ຂຽນໃຫ້ມັນແລ້ວເດີພວກທ່ານເດີ. 好，下一个生词是什么？去年，对吧？去，七玉去，哎，先写拼音，对不对？去，去年，哎，年，年，对吧？年。去怎么写呢？去，去是横竖横，然后撇直，哎，去，对吧？年 ເມື່ອກີ້老师ສອນແລ້ວແມ່ນບໍ່? 年怎么写？撇横竖横横，对不对？竖啊，年，去年，ປີກາຍ，对吧？好，下一个是什么？ ພວກທ່ານຂຽນໃຫ້ມັນແລ້ວເດີ ຂຽນໃຫ້ມັນແລ້ວ ແລ້ວກໍຈຶ່ງໄປຂຽນຕົວໃໝ່. 好，下一个是小学，对吧？哎，小 ຂຽນງ່າຍໆແມ່ນບໍ່? 小学 ປະຖົມແມ່ນບໍ່? ຂອງພວກເຮົາແມ່ນ ປ.3 ເວົ້າແນວໃດ? ປ.3 ແມ່ນ 小学三年级，对不对？ ເຮົາເຂົ້າຫ້ອງ ປ.3 小学三年级 ຫ້ອງ ປ.3 ເດີ ຫ້ອງປະຖົມ ຫ້ອງ ປ.3 好，小学先写拼音，对不对？老师教先写拼音，小，西瑶小，哎，对了，小，第几声？三声，对不对？小学，哎，学， ແມ່ນບໍ່? 学 老师ສອນແລ້ວເມື່ອກີ້ນີ້ 学 小学，小怎么写？小，好，竖，哎， ຂຽນໃຫ້ມັນຊື່ 老师ຂຽນບໍ່ຊື່ 老师ເອົາໃໝ່ເດີ. ເອີຍ 老师ໄປລົບເອົາໝົດເລີຍ. ເອົາໃໝ່ຊະເນາະ. 小怎么写？拼音，对吧？小，哎，小，西瑶小，学，西学学，对吧？哎，对了啊，小学。然后老师要写汉字了啊，小，先写竖钩，对不对？然后点，点，学呢？学 ຂຽນແນວໃດ? ງ່າຍໆບໍ່? ນີ້ 老师ສອນເມື່ອກີ້ເນາະ 老师ຂຽນແລ້ວ 点，点，撇，对吧？点，横撇，对不对？然后横撇弯钩，然后横，哎，小学，把它我们写完了啊。下一个是什么呢？学期，对吧？小学 ຂຽນໃຫ້ມັນແລ້ວກ່ອນເດີ ຈຶ່ງໄປຂຽນ 学期 ຕໍ່ ຈຶ່ງໄປຂຽນ 学期 ຕໍ່ເດີ ພວກນັ້ນຂຽນອັນນີ້ກ່ອນ. 好，ຕໍ່ໄປ 下一个是什么？ ຄຳສັບຕົວ 13 13 学期，对吧？老师ຈະລົບອັນນີ້ອອກກ່ອນ 学期 学 写拼音，对吧？学 老师ສອນແລ້ວເມື່ອກີ້ນີ້ ເຫັນບໍ່? ຖ້າວ່າຜູ້ໃດຂຽນເປັນກໍຂຽນໄປກ່ອນເລີຍ. ເອີຍ ບໍ່ແມ່ນ ບໍ່ແມ່ນ 老师写错了啊 ຂຽນຜິດ 学期 不是这样写啊 学期 西学学，对不对？学期 期 期，对吧？ ເນຍ 假期 ກັບ 学期 ແມ່ນຄືກັນເລີຍ ເຫັນບໍ່? ສັງເກດເບິ່ງດີໆ ໂຕນີ້ ສອງໂຕນີ້ 学期 ເອີຍ 好 学 点 点 撇 点 横撇 横直弯钩 横 好 期 横竖 竖 横 横 横 点 点，对不对？然后写什么？撇，对吧？ ທາງຂ້າງນີ້ແມ່ນໂຕ 月 ແມ່ນບໍ່? 月 ທີ່ແປວ່າເດືອນຫັ້ນ 对不对？横 横 哎 学期 写完了啊 耶 写完了 对不对？ ຍິ້ມໜ້ອຍໜຶ່ງ ເອີຍ 好 ຕໍ່ໄປ 下一个 发 ແມ່ນບໍ່? 我们要写发。好，发怎么写呢？先写拼音，对不对？老师这边写ก่อน 先写拼音 f a 发，哎 f，对吧？a 发 你อ่านว่า 发 发。好，汉字怎么写呢？汉字就是先写撇直，对吧？然然后再写撇 撇 然后再写横撇捺 横撇捺 然后点 发 ແປວ່າແຈກ ແມ່ນບໍ່? ແຈກປຶ້ມ ແຈກຂະໜົມ 对不对? 发写完了 ຄຳສັບສຸດທ້າຍ ແມ່ນບໍ່? ດີໃຈແດ່ 对不对? ເອົາ ສຳລັບມື້ນີ້ແມ່ນເຮົາຈະຮຽນສ່ຳນີ້ກ່ອນເດີ ພວກນັ້ນໄປຝຶກຂຽນຕື່ມ. ເອົາ ກ່ອນທີ່ເຮົາຊິເລີກເນາະ 老师ຈະພາພວກນັ້ນອ່ານອີກເທື່ອໜຶ່ງ ພວກນັ້ນອ່ານຕາມ 老师ເດີ. ພວກນັ້ນອ່ານຕາມ 老师ເລີຍ. 来，学习 ອ່ານຕາມ 老师 学习 不是 ຂໍໂທດເນາະ 老师ອ່ານຜິດ ບໍ່ແມ່ນ 学习 ເອົາໃໝ່ເດີ 假期 假期 结束 结束 开学 开学 年 年 去年 去年 小学 小学 学期 学期 发 发 非常好。好，今天的课就先上到这里，好吗？好，接下来老师要给大家布置一个小小的作业啊，作业也是和上一节课一样的啊。好，作业，今天的作业 ວຽກບ້ານຂອງມື້ນີ້ ໃຫ້ຟັງເດີ ໃຫ້ພວກທ່ານເນາະ ໄປຈົດຄຳສັບໂຕນີ້ຄືເກົ່າ ແຕ່ຄຳສັບໂຕທີ 7 ຮອດຄຳສັບໂຕທີ 14. ຫຼັງຈາກຈົດແລ້ວແລ້ວ ຝຶກອ່ານຈົນໃຫ້ມັນຈື່ພຸ້ນລະ. ຫຼັງຈາກນັ້ນ ຖ່າຍຮູບ ແລ້ວສົ່ງມາໃຫ້ລາວຊື່ ລາວຊື່ຈະກວດ. ໂອເຄເນາະ. ອ້າວ ເລີກຮຽນໄດ້. 同学们，再见。